ຈົ້າໜ້າທີ່ ປປສ ຂອງໄທ ເປີດຍຸດທະການຈັບເຈົ້າໜ້າທີ່ຕຳຫຼວດທີ່ພົວພັນກັບເຄືອຂ່າຍຄ້າຢາເສບຕິດຂ້າມຊາດ, ເຊິ່ງກ່ຽວກັບເຫດການນີ້ສາມາດຈັບຊາວລາວທີ່ເປັນລະດັບຜູ້ສັ່ງການ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືເຈົ້າໜ້າທີ່ ປປສ ຂອງໄທ ເປີດຍຸດທະການຕັດເນື້ອຮ້າຍ ຈັບເຈົ້າໜ້າທີ່ຕຳຫຼວດທີ່ພົວພັນກັບເຄືອຂ່າຍຢາເສບຕິດຂ້າມຊາດ ແລະ ກ່ຽວກັບເຫດການນີ້ກໍສາມາດຈັບຊາວລາວທີ່ເປັນລະດັບຜູ້ສັ່ງການ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈມະຕິຊົນອອນລາຍ. ເມື່ອວັນທີ 16 ກຸມພາ 2026 ພັນຕຳຫຼວດຕີ ສຸລິຍາ ສິງຫະກະມົນ ເລຂາທິການຄະນະກຳມະການປ້ອງກັນ ແລະ ປາບປາມຢາເສບຕິດ ຫຼືວ່າ ປປສ ຂອງໄທ ໄດ້ເປີດປະຕິບັດການເຊີງລຸກພາຍໃຕ້ຍຸດທະການຕັດເນື້ອຮ້າຍ ເພື່ອກວາດລ້າງ ແລະ ຂຸດຮາກຖອນໂຄນເຈົ້າໜ້າທີ່ລັດທຸກລະດັບທີ່ມີພຶດຕິກຳກ່ຽວຂ້ອງກັບເຄືອຂ່າຍຢາເສບຕິດ, ໂດຍເນັ້ນໃສ່ຄວາມໂປ່ງໃສໃນລະບົບລັດຖະການ ແລະ ຟື້ນຟູຄວາມເຊື່ອໝັ້ນຂອງປະຊາຊົນ. ສຳນັກງານ ປປສ ໄດ້ປະສານງານກັບຕຳຫຼວດພູທອນພາກ 4 ເພື່ອເຂົ້າຈັບກຸມສິບຕຳຫຼວດເອກ ນົນທະພັດ ເຈົ້າໜ້າທີ່ຕຳຫຼວດສືບສວນ ແລະ ປາບປາມໃນເຂດພາກຕາເວັນອອກສຽງເໜືອ ຕາມໝາຍຈັບຂອງສານຈັງຫວັດບຶງການ. ຜູ້ກ່ຽວມີບົດບາດເປັນຜູ້ປະສານງານ ແລະ ຄວບຄຸມການຂົນສົ່ງຢາເສບຕິດ, ທັງເປັນຜູ້ຮັບໂອນເງິນຄ່າຢາເສບຕິດຮ່ວມກັບເຄືອຂ່າຍຢາເສບຕິດຂ້າມຊາດຊາວລາວ. ຄະດີນີ້ເປັນການຂະຫຍາຍຜົນມາຈາກການຈັບກຸມຢາບ້າ 1,594,000 ເມັດ ຢູ່ທີ່ຈັງຫວັດບຶງການ ເມື່ອວັນທີ 10 ພະຈິກ 2025 ທີ່ຜ່ານມາ ແລະ ລາຍຊື່ຜູ້ຕ້ອງຫາທີ່ຖືກຈັບກຸມໃນລະຫວ່າງວັນທີ 30 ມັງກອນ ຫາວັນທີ 2 ກຸມພາ 2026 ມີດັ່ງນີ້. ຄົນທີໜຶ່ງ ນາງ ພູວຽງ ອາຍຸ 30 ປີ ຊາວລາວ ເປັນຜູ້ສັ່ງການນຳຢາເສບຕິດຈາກ ສປປ ລາວ ເຂົ້າມາໄທ. ຄົນທີສອງ ຊື່ທ້າວ ສານຍຸດ ອາຍຸ 38 ປີ ຊາວໄທ ເປັນຜູ້ຮ່ວມຂະບວນການ ແລະ ຈັດຫາຍານພາຫະນະຂົນສົ່ງ. ຄົນທີສາມ ນາງສາວ ປຸນຍາວີ ອາຍຸ 48 ປີ ຊາວໄທ ເປັນຜູ້ຮ່ວມຂະບວນການ ແລະ ຈັດຫາຍານພາຫະນະໃນການຂົນສົ່ງ ແລະ ຄົນທີສີ່ ສິບຕຳຫຼວດເອກ ນົນທະພັດ ອາຍຸ 27 ປີ ເຈົ້າໜ້າທີ່ລັດ ຜູ້ປະສານງານຄວບຄຸມການຂົນສົ່ງ ແລະ ຮັບໂອນເງິນ. ປະຕິບັດການໃນຄັ້ງນີ້ ເຈົ້າໜ້າທີ່ສາມາດຍຶດຊັບສິນໄດ້ລວມມູນຄ່າ 1,600,000 ບາດ, ລົດຍົນສາມຄັນ ແລະ ອາຍັດເງິນໃນບັນຊີທະນາຄານອີກສີ່ບັນຊີ ເປັນເງິນປະມານ 985,837 ບາດ. ຈາກການສືບສວນພົບວ່າ ນາງ ພູວຽງ ນັກຄ້າຢາເສບຕິດຂ້າມຊາດຊາວລາວ ມີພຶດຕິກຳຈັດຫາຢາເສບຕິດຈາກຝັ່ງລາວສົ່ງເຂົ້າມາຝັ່ງໄທ, ຈັດຫາທີມຂົນສົ່ງ ແລະ ປະສານງານກັບເຈົ້າໜ້າທີ່ລັດເພື່ອອຳນວຍຄວາມສະດວກ. ໃນໄລຍະປີ 2025 ທີ່ຜ່ານມາ, ພົບວ່າຄະດີກ່ຽວຂ້ອງກັບນາງ ພູວຽງ ມີເຖິງຫົກຄະດີ, ຍຶດຢາບ້າໄດ້ກວ່າ 5,800,000 ເມັດ ແລະ ຢາໄອສ໌ 917 ກິໂລກຣາມ. ເຊິ່ງເຈົ້າໜ້າທີ່ ປປສ ຂອງໄທໄດ້ມອບໝາຍໃຫ້ທູດທີ່ປຶກສາດ້ານການຄວບຄຸມຢາເສບຕິດ ປະຈຳສະຖານເອກອັກຄະລັດຖະທູດໄທທີ່ນະຄອນຫຼວງວຽງຈັນ ເຂົ້າພົບພັນເອກ ແພງ ໄຊຍະວົງ ຫົວໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດຂອງ ສປປ ລາວ ເພື່ອຫາລືແນວທາງການຮ່ວມມືໃນການສືບສວນ ແລະ ປະຕິບັດການຮ່ວມກັນ ເພື່ອຂະຫຍາຍຜົນທຳລາຍເຄືອຂ່າຍນີ້ໃຫ້ເຖິງທີ່ສຸດ ທັງໃນດ້ານຕົວບຸກຄົນ ແລະ ການຍຶດຊັບສິນ. ເຊິ່ງພັນຕຳຫຼວດຕີ ສຸລິຍາ ຢືນຢັນວ່າຈະດຳເນີນຄະດີກັບເຈົ້າໜ້າທີ່ລັດທີ່ເຮັດຜິດຢ່າງເດັດຂາດ ທັງອາຍາ ແລະ ວິໄນຂັ້ນສູງສຸດ ໂດຍບໍ່ມີການປົກປ້ອງ ເພື່ອເຮັດໃຫ້ໜ່ວຍງານລັດສະອາດ ແລະ ເປັນທີ່ເພິ່ງພາຂອງປະຊາຊົນຢ່າງແທ້ຈິງ. ພ້ອມທັງຂໍຄວາມຮ່ວມມືຈາກປະຊາຊົນໃຫ້ຊ່ວຍແຈ້ງເບາະແສ ຫາກພົບເຫັນເຈົ້າໜ້າທີ່ລັດມີພຶດຕິກຳສົງໄສກ່ຽວຂ້ອງກັບຢາເສບຕິດ. ແລະ ນັ້ນກໍຖືວ່າເປັນໜຶ່ງຍຸດທະການຂອງ ປປສ ໃນການຕັດເນື້ອຮ້າຍ ຈັບເຈົ້າໜ້າທີ່ຕຳຫຼວດທີ່ພົວພັນກັບເຄືອຂ່າຍຢາເສບຕິດຂ້າມຊາດ. ເຊິ່ງຈຸດທີ່ໜ້າສົນໃຈຂອງຂ່າວນີ້ກໍຄື ສາມາດຈັບຜູ້ລະດັບສັ່ງການໄດ້ ນັ້ນກໍຄືນາງ ພູວຽງ. ນາງ ພູວຽງ ນີ້ເປັນຜູ້ລະດັບສັ່ງການໃນການນຳຢາເສບຕິດສົ່ງເຂົ້າປະເທດໄທ ແລະ ກໍມີການປະສານງານກັບຜູ້ຮ່ວມຂະບວນການຄົນໄທໃນການຈັດຫາຍານພາຫະນະໃນການຂົນສົ່ງ ແລະ ເຈົ້າໜ້າທີ່ ປປສ ຂອງໄທເອງກໍມີການປະສານງານກັບເຈົ້າໜ້າທີ່ກົມສະກັດກັ້ນ ແລະ ຕ້ານຢາເສບຕິດຂອງ ສປປ ລາວ ເພື່ອກຳຈັດຢາເສບຕິດ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມເນາະ ແລະ ກໍຢາກໃຫ້ເຈົ້າໜ້າທີ່ເບິ່ງເອົາເປັນແບບຢ່າງໃນການປາບປາມຢາເສບຕິດ. ບໍ່ວ່າຈະແມ່ນໃຜກໍຕາມທີ່ເຂົ້າໄປມົ້ວສຸມຢາເສບຕິດ, ເຈົ້າໜ້າທີ່ຕຳຫຼວດຂອງໄທຈະຈັບທັນທີເນາະ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ, ກໍຖືວ່າກ່ຽວຂ້ອງກັບຄະດີຢາເສບຕິດອີກແລ້ວ. ເຊິ່ງວ່າໃນຂອງຂ່າວນີ້ ຂ້າພະເຈົ້າໄດ້ມາຈາກເພຈສຳນັກຂ່າວ CIA ປະເທດໄທ. ເມື່ອວັນທີ 16 ກຸມພາ 2026 ຜູ້ບັງຄັບການຕຳຫຼວດພູທອນຈັງຫວັດຮ້ອຍເອັດ ແລະ ຜູ້ຕາງໜ້າກອງທັບບົກ ໄດ້ຮ່ວມກັນຖະແຫຼງຜົນການຈັບກຸມຂະບວນການຄ້າຢາເສບຕິດລາຍສຳຄັນ. ເຊິ່ງມີຖານເຄືອຂ່າຍຢູ່ໃນພື້ນທີ່ຈັງຫວັດມຸກດາຫານ ເຊື່ອມໂຍງກັບກຸ່ມຜູ້ສັ່ງການຊາວ ສປປ ລາວ. ສາມາດກວດຍຶດຢາບ້າລວມທັງໝົດ 482,000 ເມັດ, ພ້ອມລົດຍົນທີ່ໃຊ້ລຳລຽງຢາເສບຕິດຈຳນວນສາມຄັນ ແລະ ໂທລະສັບມືຖືສອງເຄື່ອງ. ເຈົ້າໜ້າທີ່ເປີດເຜີຍວ່າ ເຄືອຂ່າຍດັ່ງກ່າວໃຊ້ພື້ນທີ່ຈັງຫວັດມຸກດາຫານເປັນຈຸດພັກຢາ ກ່ອນຈະກະຈາຍເຂົ້າສູ່ຈັງຫວັດຮ້ອຍເອັດ ແລະ ຈັງຫວັດໃກ້ຄຽງ, ໂດຍມີການແບ່ງໜ້າທີ່ກັນຢ່າງເປັນລະບົບ, ທັງຊຸດລຳລຽງ, ຊຸດເຝົ້າທາງ ແລະ ຊຸດຊຸກເຊື່ອງຢາເສບຕິດ ເພື່ອຫຼີກລ່ຽງການກວດຈັບຂອງເຈົ້າໜ້າທີ່. ຄະດີນີ້ເລີ່ມຕົ້ນເມື່ອວັນທີ 14 ກຸມພາ 2026 ເຊິ່ງກົງກັບວັນວາເລັນທາຍ. ເຈົ້າໜ້າທີ່ຕຳຫຼວດຊຸດປາບປາມຢາເສບຕິດໄດ້ຮັບລາຍງານຈາກສາຍລັບວ່າ ເຄືອຂ່າຍຈາກຈັງຫວັດມຸກດາຫານກຽມລຳລຽງຢາເສບຕິດເຂົ້າມາໃນພື້ນທີ່ຈັງຫວັດຮ້ອຍເອັດ, ຈຶ່ງໄດ້ຈັດກຳລັງເຝົ້າຕິດຕາມ ແລະ ວາງແຜນສະກັດຈັບຕາມເສັ້ນທາງຕ້ອງສົງໄສ. ຈົນກະທັ່ງເວລາ 17 ໂມງ 45 ນາທີ, ເຈົ້າໜ້າທີ່ສາມາດຈັບກຸມຜູ້ຕ້ອງຫາລາຍທຳອິດຄື ທ້າວ ລັດຖະພູມ ຄຳຄູນ ອາຍຸ 21 ປີ, ຢູ່ບ້ານເລກທີ 206 ໝູ່ 6 ຕຳບົນມຸກດາຫານ ອຳເພີເມືອງ ຈັງຫວັດມຸກດາຫານ, ເຊິ່ງສາມາດຈັບໄດ້ຢູ່ບໍລິເວນຖະໜົນສາຍບ້ານບົວຄຳ ຫາບ້ານຊຽງໃໝ່, ຕຳບົນບົວຄຳ ອຳເພີໂພໄຊ ຈັງຫວັດຮ້ອຍເອັດ ພ້ອມຂອງກາງ 32 ມັດ ເທົ່າກັບ 64,000 ເມັດ ແລະ ກໍຍຶດລົດກະບະອີຊູຊູສີຂາວ ທະບຽນ ບຕ 5470 ມຸກດາຫານ, ໂທລະສັບມືຖືໜຶ່ງເຄື່ອງ. ຕໍ່ມາເວລາ 19 ໂມງ, ເຈົ້າໜ້າທີ່ສາມາດຈັບກຸມຜູ້ຕ້ອງຫາລາຍທີສອງຄື ທ້າວ ທົດສະພົນ ທະວີໂຄດ ອາຍຸ 29 ປີ, ຢູ່ບ້ານເລກທີ 51 ໝູ່ 10 ຕຳບົນບາງໄຊນ້ອຍ ອຳເພີຫວ້ານໃຫຍ່ ຈັງຫວັດມຸກດາຫານ, ເຊິ່ງສາມາດຈັບໄດ້ຢູ່ບໍລິເວນຖະໜົນສາຍບ້ານໂພຄຳສູງ ຫາອຳເພີເສດຖະພູມ, ບ້ານດົງບັງ ຕຳບົນໜອງຂຸນໃຫຍ່ ອຳເພີໜອງພອກ ຈັງຫວັດຮ້ອຍເອັດ, ພ້ອມຂອງກາງ 10 ມັດ ເທົ່າກັບ 20,000 ເມັດ ແລະ ກວດຍຶດລົດກະບະເຊຟໂຣເລັກສີດຳ ທະບຽນ ບສ 7568 ມຸກດາຫານ ພ້ອມໂທລະສັບມືຖືໜຶ່ງເຄື່ອງ. ຈາກການສອບສວນ, ຜູ້ຕ້ອງຫາທັງສອງໄດ້ໃຫ້ການຮັບສາລະພາບວ່າ ໄດ້ຮ່ວມກັນລຳລຽງຢາເສບຕິດຕາມຄຳສັ່ງຂອງເຄືອຂ່າຍຢາເສບຕິດຊາວ ສປປ ລາວ. ກ່ອນໜ້ານີ້, ເມື່ອວັນທີ 9 ກຸມພາ 2026 ເຄືອຂ່າຍດັ່ງກ່າວໄດ້ນຳຢາບ້າມາຊຸກເຊື່ອງໄວ້ໃນພື້ນທີ່ຈັງຫວັດມຸກດາຫານ ຈຳນວນ 400 ມັດ ເທົ່າກັບ 800,000 ເມັດ, ກ່ອນຈະທະຍອຍກະຈາຍສົ່ງຕໍ່ໃຫ້ລູກຄ້າໃນພື້ນທີ່ຈັງຫວັດຮ້ອຍເອັດ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ຂະຫຍາຍຜົນຂໍອຳນາດສານອອກໝາຍຄົ້ນບ້ານພັກຂອງທ້າວ ທົດສະພົນ ແລະ ພົບຢາບ້າເພີ່ມຕື່ມອີກ 199 ມັດ ຫຼື ເທົ່າກັບ 398,000 ເມັດ. ພ້ອມກວດຍຶດລົດກະບະອີຊູຊູສີເທົາ ທະບຽນ ບສ 9255 ສະໝຸດສົງຄາມ. ສະຫຼຸບຂອງກາງທັງໝົດໃນຄະດີນີ້ປະກອບມີ ຢາບ້າ 241 ມັດ ລວມ 482,000 ເມັດ, ລົດຍົນກະບະທີ່ໃຊ້ລຳລຽງຢາເສບຕິດສາມຄັນ, ໂທລະສັບມືຖືສອງເຄື່ອງ. ເຈົ້າໜ້າທີ່ກໍໄດ້ນຳຕົວຜູ້ຕ້ອງຫາທັງສອງສົ່ງພະນັກງານສອບສວນເພື່ອດຳເນີນຄະດີຕາມກົດໝາຍ ແລະ ຢູ່ໃນລະຫວ່າງການສືບສວນຂະຫຍາຍຜົນເພື່ອຕິດຕາມຈັບກຸມຜູ້ຮ່ວມຂະບວນການ ແລະ ຜູ້ສັ່ງການເຄືອຂ່າຍມຸກດາຫານກັບຄົນຝັ່ງ ສປປ ລາວ ມາດຳເນີນຄະດີເພີ່ມເຕີມ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ມີການຈັບກຸມຂະບວນການຄ້າຢາເສບຕິດຂ້າມຊາດ, ເຊິ່ງໃນປັດຈຸບັນກໍຕ້ອງຍອມຮັບແລ້ວວ່າຂະບວນການຄ້າຢາເສບຕິດຂ້າມຊາດລາວ-ໄທ ຖືວ່າກຳລັງລະບາດ, ມີທັງຈັບໄດ້ແດ່ ບໍ່ຈັບໄດ້ແດ່. ແຕ່ວ່າເຈົ້າໜ້າທີ່ຂອງໄທກໍມີການປະສານງານກັບກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດຂອງ ສປປ ລາວ ໃນການປາບປາມຂະບວນການຄ້າຢາເສບຕິດຂ້າມຊາດນີ້. ແຕ່ສິ່ງໜຶ່ງທີ່ໜ້າຊື່ນຊົມກໍຄືວ່າເຈົ້າໜ້າທີ່ຂອງໄທນີ້ນະ ເຂົາເຮັດແທ້ທຳຈິງ. ເຈົ້າໜ້າທີ່ຜູ້ໃດ ຫຼື ໃຜກໍຕາມທີ່ໄປກ່ຽວຂ້ອງກັບຢາເສບຕິດຈະຖືກຈັບທັນທີ ແລະ ບອກເລີຍວ່າກົດໝາຍຢາເສບຕິດຂອງໄທນີ້ຖືວ່າມີໂທດສູງແຮງ ທ່ານຜູ້ຊົມ. ຢ່າຫາເຮັດເນາະ ໄດ້ບໍ່ຄຸ້ມເສຍ. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ແລະ ທີ່ສຳຄັນກໍຢ່າລືມເນາະ ກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.